ມື້ນີ້ພາມາເບິ່ງບັ້ງໄຟອີກແລ້ວທຸກຄົນ. ມື້ວານນີ້ແມ່ນແຫ່ພະເວດເນາະ, ແຕ່ວ່າມື້ນີ້ຫັ້ນເປັນການຈູດບັ້ງໄຟຖວາຍຫັ້ນນະ, ອັນຕາມຮີດຄອງປະເພນີລາວເຮົານັ້ນແຫຼະເນາະ, ເພື່ອຂໍຟ້າຂໍຝົນ. ກ່ອນລົງໄຮ່ລົງນາກໍຕ້ອງມີການຈູດບັ້ງໄຟຖວາຍ. ເຊິ່ງເພື່ອຂ້ອຍໄດ້ລົງມາ ເພາະວ່າໄປແວ່ເຮືອນແມ່ຍ່າເນາະ, ເພື່ອໄດ້ອອກຈາກເຮືອນແມ່ຍ່າ ຄືຍັງເຫຼືອສາມບັ້ງສຸດທ້າຍແລ້ວທຸກຄົນ, ກໍເລີຍຖືໂອກາດໄດ້ມາຖ່າຍໃຫ້ທຸກຄົນເບິ່ງ. ມາກໍມາຜູ້ດຽວອີກເດ້ນີ້, ຄົນບັກຫຼາຍໆ ແຕ່ວ່າຂ້ອຍກໍໝຸ່ນເຂົ້າໄປຖ່າຍໃກ້ໆ, ເຂົາກໍຊິວ່າແຫຼະ ຜູ້ຍິງຜູ້ດຽວຍ່າງງົກໆໆໆເຂົ້າໄປ. ນີ້ໄປຖ່າຍໃຫ້ທຸກຄົນເບິ່ງ ຖ່າຍໃກ້ໆເລີຍ. ທີ່ຈິງຫັ້ນຜົວຫາມານຳ ແຕ່ວ່າຖ້າຢູ່ລົດ, ຊວນລົງມານຳກໍບໍ່ລົງມາ. ແນວນີ້ແຫຼະທຸກຄົນ ທີ່ຂ້ອຍວ່າມີຜົວກະສ່ຳຕົວຄົນດຽວເນາະ, ເພາະວ່າໄປໃສຂ້ອຍກໍຕ້ອງໄປຄົນດຽວຫັ້ນນາ, ໄປນຳຢູ່ແຕ່ບໍ່ຍອມລົງແຕ່ລົດ, ມັນກໍບໍ່ມີຄວາມໝາຍຫຍັງແມ່ນລະວະທຸກຄົນ. ຂ້ອຍກໍເລີຍໄດ້ລົງມາຄົນດຽວຄືເກົ່າ, ໄປໃສກໍໄປຄົນດຽວ, ກໍສ່ຳວ່າໄປຄົນດຽວຫັ້ນແຫຼະເນາະ. ນີ້ກໍທີມງານຂອງເພິ່ນກໍແມ່ນເສື້ອສີຊົມພູເນາະ, ແລ້ວກໍບັ້ງໄຟຂອງເພິ່ນກໍເປັນສີຊົມພູອີກເດ້ຫາທຸກຄົນ. ສົງໄສຊິມີຄວາມຮັກນາ ບັ້ງໄຟບັ້ງນີ້. ດຽວເຂົາເຈົ້າກຳລັງເລີ່ມຈະຈູດແລ້ວລະ. ທີ່ຈິງຫັ້ນ ເມືອໄປແຕ່ບ້ານ ຫາໄປແຕ່ເວັນຢູ່ໄດ໋, ແຕ່ວ່າໄປ ພໍດີວ່າໄປແວ່ເຮືອນແມ່ຍ່າ ແລ້ວກໍເລີຍຊ່ອຍວຽກເພິ່ນຫັ້ນນາ, ມັນກໍເລີຍເພື່ອໄດ້ອອກແຕ່ເຮືອນ ກໍເລີຍປາເຂົ້າໄປ ຈົນຍັງເຫຼືອສາມບັ້ງສຸດທ້າຍ. ນີ້ເຂົາເຈົ້າກຳລັງເລີ່ມຈະຈູດແລ້ວລະ, ຄົນກໍຫຼາຍໆ ຫຼາຍແຮງອີ່ຫຼີຄົນຫະ. ໃຜບໍ່ເຄີຍເຫັນຄົນແມ່ນມາເບິ່ງຢູ່ນີ້, ຄົນຫຼາຍກໍຫຼາຍແຕ່ແທ້, ມາທຸກສາລະທິດເລີຍ. ຄົນກໍຄົນແທ້ໆ, ຂ້ອຍກໍບໍ່ໄດ້ຄາຄົນເດ້ນີ້. ໄປຄົນດຽວ ແຕ່ວ່າໝຸ່ນລິບໆໆໆເຂົ້າໄປເລີຍ. ກ່ອນຊິຈູດເພິ່ນກໍມີການຈູດບັ້ງກະພຸເນາະ, ຈູດບັ້ງກະໂພກ ຈູດພຸ ເພື່ອເປັນການແຈ້ງເຕືອນ. ເດ້ ເພິ່ນກໍຈູດ ສວຍສົດງົດງາມທຸກຄົນ, ງາມຫຼາຍ. ນີ້ແຫຼະເນາະ ເພິ່ນວ່າຮີດອັນ 12 ຄອງ 14 ຫັ້ນນາ, ແບບບໍ່ໃຫ້ ທຸກຢ່າງກໍຕ້ອງສືບທອດຕໍ່ໄປເນາະ, ບໍ່ໃຫ້ເສົ້າໃຫ້ໝອງ. ເຄີຍເຮັດມາແນວໃດກໍຕ້ອງເຮັດແບບນັ້ນ. ຢູ່ປະເທດລາວເຮົານີ້ ຖືວ່າໂຊກດີສຸດໆເລີຍເນາະທຸກຄົນ, ເພາະວ່າມີງານບຸນ ມີງານລື່ນເລີງທຸກໆເດືອນເລີຍ. ຖືວ່າໂຊກດີສຸດໆ, ໃຜທີ່ວ່າໄດ້ເກີດຢູ່ລາວເຮົາຫັ້ນນະ, ໃຜທີ່ວ່າໄດ້ເກີດຢູ່ປະເທດລາວເຮົາ ຄືຖືວ່າໂຊກດີສຸດໆແຫຼະ. ຕ່າງປະເທດເຂົາເຈົ້າບໍ່ໄດ້ມີຄືເຮົາເດ້ນີ້. ທີ່ວ່າມີງານບຸນທຸກເດືອນ ທຸກເດືອນ ທຸກເດືອນ, ມີການສັງສັນກັນຕະຫຼອດ. ຊຸມເຮົາຄືມ່ວນໄດ້ຕະຫຼອດເລີຍ, ມ່ວນໄດ້ຕະຫຼອດ. ມາລໍລຸ້ນນຳກັນທຸກຄົນ. ເດ້ ຈັກໜ້ອຍເຂົາເຈົ້າກໍຈູດແລ້ວລະ, ຊິໃກ້ຊິຈູດເດ້. ໂອ້ຍ ໃຫ້ວ່າຂີ້ຝຸ່ນກວກອະ. ແນວມັນອັດເນາະ, ມັນອັດ ເພື່ອມັນແຮງດັນມັນຂຶ້ນ, ຂຶ້ນງາມໆທຸກຄົນ, ຄັກໆແທ້.